ອ້ ງານເຂົ້າແລ້ວທຸກຄົນເນາະ ຝົນຕົກແລ້ວທຸກຄົນເອີຍ ບໍ່ໄຫວແລ້ວ ຊິໄດ້ປົບຝົນແລ້ວ. ເຮົາຊິກູ້ອູ້ໄປຫາສົນຖ້ຳກ່ອນນະເນາະ. ເຮົາເຂົ້າມາເລາະຖ້າພານໃຫຍ່ໃນຖ້ຳນີ້ທຸກຄົນເອີຍ. ໂອ້ ອະສອລະພິດກໍເພາະອະສອລະພິດທຸກຄົນເອີຍ. ໂອ້ ບໍ່ໄດ້ແນ່ໆນີ້ ເຮົາຈັດການກ່ອນ ອັນຕະລາຍອີ່ຫຼີທຸກຄົນເອີຍເນາະ. ອອກກາງຄ່ຳກາງຄືນນີ້ກໍ ເພາະວ່າມັນເປັນຟ້າເປັນຝົນນີ້ ຕົກແຮງຂະໜາດທຸກຄົນເອີຍ. ພຸ້ນ ຟ້າເຫຼື້ອມຟ້າແມບສະໜັ່ນເລີຍ. ຄືເຮົາກໍຊິຕິດຢູ່ໃນຖ້ຳນີ້ຈົນຮອດແຈ້ງນະ ເຮົາຄິດວ່າເນາະ ເພາະວ່າຝົນນີ້ກໍບໍ່ທັນໄດ້ເຊົາຕົກນະ. ກໍເບິ່ງທ່າທາງຄືຊິບໍ່ເຊົາງ່າຍດອກທຸກຄົນເນາະ ຢ້ານຮອດແຈ້ງພຸ້ນແຫຼະ. ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເນາະ. ສະບາຍດີຕອນແລງໆທຸກຄົນ. ຄືມື້ນີ້ໝູ່ເຮົາກະຊິພາກັນອອກລາດແດງນະເນາະ ແລ້ວກະໄປໄຕ້ຕາເລີຍທຸກຄົນເນາະ. ໄປພົກທາງສັດທ່ຽວກໍບໍ່ແມ່ນເນາະ ພຸ້ນແຫຼະ ແຖວຈ້າຍພູເຮົານະ. ໄປກັນມື້ນີ້ກໍໄປກັນຫຼາຍຄົນເຕີບເນາະ ມີພານໃຫຍ່ ພານທອງ ແລ້ວກໍພານມອງນະ ແລ້ວກໍບ່າວສັນຍານຳທຸກຄົນເນາະ. ສ່ວນໜຶ່ງກໍຢູ່ທັບແດ່ ແລ້ວກໍພວກເພິ່ນຊິເລາະໄຕ້ຕາອີກທີໜຶ່ງນະ. ແຕ່ວ່າໄປຄັ້ງນີ້ເຮົາຊິໄປລາດແດງແຖວພູເຮົານະທຸກຄົນເນາະ ເພາະວ່າເຮົາວານນີ້ກໍຍ້າຍໄປທາງຖ້ຳໄຮທຸກຄົນເນາະ ຫຼືວ່າດ່ານຕາເວັນ ກໍບໍ່ໂຊກບໍ່ໝານທຸກຄົນເອີຍ. ໄປມື້ໜຶ່ງຄືນໜຶ່ງກໍຖືວ່າກໍບໍ່ຄ່ອຍໝານຫຍັງນະ. ໄປມື້ຄືນກ່ອນກໍໄຕ້ຕາຈົນເບິດຄືນເນາະ ກໍບໍ່ໄດ້ໝານທຸກຄົນເອີຍ. ກໍເລີຍຫຼົບມາທາງພູເຮົານີ້ ກໍວ່າຢາກມາລອງແກ້ມືໃໝ່ເນາະ ຫາຢູ່ຫາກິນແຖວຈຸດທີ່ເຮົາເຄີຍຫານີ້ແຫຼະທຸກຄົນ ເພື່ອວ່າມັນໂຊກມັນໝານເນາະ. ໄປກັນມື້ນີ້ກໍໄປຄ່ຳເຕີບນະທຸກຄົນເນາະ ພໍດີເກືອບ 5 ໂມງນະ 4 ໂມງກວ່າໆເນາະ. ເພາະວ່າເພື່ອເຮົາຂົ້ວມາແຕ່ຖ້ຳໄຮ ຫຼືວ່າຖ້ຳດ່ານຕາເວັນ ກໍເພື່ອຮອດກໍຕອນບ່າຍໂມງທຸກຄົນເອີຍ ເພື່ອໄດ້ແຕ່ງຢູ່ຫາກິນແລ້ວເນາະ. ຈົນເກືອບຄ່ຳເກືອບມືດກໍບໍ່ແມ່ນທຸກຄົນ ແຕ່ວ່າບັນຍາກາດມື້ນີ້ກໍເປັນຄຶ້ມຟ້າຄຶ້ມຝົນຄືເກົ່າທຸກຄົນເນາະ. ໂອ້ ເປັນຄືຝົນຊິຕົກນະ ເພາະວ່າວານນີ້ ໂອ້ ມັນກໍຕົກໜັກເຕີບນະຝົນເນາະ ສະໜັ່ນພັນພື້ນຢູ່ທຸກຄົນເນາະ. ຈົນໝູ່ເຮົາບໍ່ໄດ້ອອກໄປຂົ້ວນະຕອນແລງ ຖືວ່າອອກໄປແປັບດຽວກໍຝົນຮ່ຳ ກໍພາກັນເຂົ້າມາທັບທຸກຄົນເອີຍ ເພື່ອໄດ້ອອກໄຕ້ຕາອີກທີໜຶ່ງ ກໍຈົນດຶກຈົນດື່ນເນາະ. ກໍຄືວ່າແຫຼະ ໄປໄຕ້ຕາກໍເດືອນແຈ້ງທຸກຄົນເອີຍ ກໍບໍ່ໂຊກບໍ່ໝານຫຍັງເນາະ. ຄືວ່າບໍ່ໝານຫຍັງນະ ໄປກັນຄືນນີ້ກໍຫ້າຫົກຄົນໄປໄຕ້ຕາກໍ ທີມງານເຮົາກໍພາກັນນັ່ງຫຼາຍໆຢູ່. ເອົ້າ ນີ້ແຫຼະ ຫ້າຄົນເນາະ ບໍ່ຮູ້ວ່າໃຜຊິໂຊກຊິໝານນະ ຫຼືວ່າຈັ່ງໃດເນາະ. ເພາະວ່າໄປກັນມື້ນີ້ກໍຄືວ່າແຫຼະ ພານໃຫຍ່ເພິ່ນຊິພາອອກໄປຢາຍເນາະ ເພິ່ນຊິໄປວາງໄວ້ເປັນຈຸດເປັນຈຸດນີ້ເນາະ ແຖວຈ້າຍພູເຮົານີ້ແຫຼະ ນີ້ ເທິງນີ້ເນາະ. ພານປ່າຄືຊິບໍ່ທັນມາເນາະ ແຕ່ງແຕ່ຫຼັງຂ້າງຢູ່ ເພິ່ນກໍຄືຊິຄາວຽກຄາງານເພິ່ນ. ຮ້ອນເອົາຂະໜາດທຸກຄົນເລີຍ. ໂອ້ ຄວາມຊັນຂອງພູໜ່ວຍນີ້ທຸກຄົນເອີຍ ເຮັດປິມໆຢູ່ນະເນາະ. ສະເພາະພູເຂດແຖວນີ້ ໜ່ວຍນີ້ນະ ຊັນກວ່າໝູ່ສຳລັບເຮົາເຄີຍປີນເນາະ ຄືພູອາເລົານີ້ ປາໂທ້. ແຕ່ວ່າມາແຖວນີ້ກະຄືເປັນຄັ້ງທີສອງຂອງເຮົານະເນາະ ທີ່ວ່າໄດ້ມາປີນພູໜ່ວຍນີ້ ເພາະສ່ວນໃຫຍ່ກໍມີແຕ່ທີມງານຂຶ້ນມານະ ເຮົາກໍໄປແຕ່ແຖວພູມັນ ຫຼືວ່າແຖວລຳກະຕິນທຸກຄົນເອີຍ. ໂອ້ ໂອ້ ຫຸບໜ່ວຍນີ້ສູງຂະໜາດ ຫຸບຫີນ ຫຼືວ່າຫຸບເຂົານີ້ທຸກຄົນເອີຍ. ໂອ້ ເຮັດຈິມປິມເລີຍພຸ້ນ. ຮະ ນີ້ແຫຼະ ຍັງບໍ່ດົນເຮົາກໍບິດແລ້ວທຸກຄົນເນາະ. ນີ້ ເພາະວ່າຫຼັງມັນນີ້ ມັນຊຸດນີ້ແຫຼະ ມັນຊຸດໝ່ອງໜ້າຜາຈັ່ງຊັ້ນ. ນີ້ ນີ້ ມີແຕ່ຜອງໝາກເບີມານອນທຸກຄົນເອີຍ. ນີ້ ມັນເລາະຕາມຈ້າຍຕາມຫຍັງ ມັນກໍຊິມານອນແຖວນີ້ເນາະ. ນີ້ ນີ້ແຫຼະ ມັນມາທາງນີ້. ນີ້ຜອງມັນນອນທຸກຄົນເອີຍ ຈົນເປັນຝູງນະນີ້. ໂອ້ ຂຶ້ນມາຮອດຫຼັງພູແລ້ວທຸກຄົນ. ໂອ້ ຂະໜາດເລີຍນະ ມັນຊັນເນາະ ມັນສູງ ຮ້ອນເອົາຂະໜາດທຸກຄົນເອີຍ. 4 ຫາ 5 ໂມງແລ້ວຍັງຮ້ອນຂະໜາດ ເອົາເປັນເອົາທຸກຄົນເນາະ. ໄຄດອກ ເຮົາຂຶ້ນມາຮອດເທິງນະ ເພາະວ່າບໍລິເວນຫຼັງພູກໍເປັນດິນພຽງ ຫຼືວ່າຫີນພຽງເນາະທຸກຄົນ. ເວົ້າງ່າຍໆ ມັນເປັນທາງພຽງເນາະ ມັນກໍຊິຍ່າງສະດວກແດ່ນະ ຊິບໍ່ຄ່ອຍໄດ້ປີນບາດນີ້. ສະເພາະບໍລິເວນຫຼັງພູນີ້ ກໍມີແຕ່ປ່າໄມ້ໂຈດຫຼາຍທຸກຄົນເນາະ ຫຼາຍຂະໜາດນະເນາະ. ກັບໄມ້ສ້າງຜາທຸກຄົນ ສ່ວນຕົ້ນໄມ້ໃຫຍ່ກໍບໍ່ຄ່ອຍມີປານໃດດອກເນາະ ເພາະວ່າມັນສູງນະ ແລ້ວກໍສ່ວນຫຼາຍມັນເປັນພະລານຫີນເນາະ ມັນຊິບໍ່ຄ່ອຍມີຕົ້ນໄມ້ໃຫຍ່ທຸກຄົນເອີຍ. ບັນຍາກາດຍາມແລງໆ ທຸກຄົນເອີຍ ຖືວ່າຮ້ອນຢູ່ ລຸ່ມເຮົາຂຶ້ນມາກະມັນໂລ່ງຢູ່ເທິງນີ້ເນາະ ລົມພັດເຢັນດີຂະໜາດທຸກຄົນ. ນີ້ກໍເປັນຄັ້ງແລກຂອງເຮົານະທຸກຄົນເນາະ ທີ່ວ່າເຮົາໄດ້ມາຂົ້ວ ຫຼືວ່າມາດັດແດງ ຫຼືວ່າມາໄຕ່ຕາແຖວບໍລິເວນຫຼັງພູອາເລົານີ້ທຸກຄົນເອີຍ. ເພາະວ່າສ່ວນໃຫຍ່ຄືວ່າແຫຼະ ກໍບໍ່ຄ່ອຍໄດ້ມາເນາະ ເພາະວ່າທີມງານເຮົາໄປແຕ່ລະເທື່ອກໍແຍກຍ້າຍກັນໄປທຸກຄົນເນາະ. ສ່ວນໃຫຍ່ກໍທີມງານເຮົາມາທາງນີ້ ເຮົາກໍຊິໄປທາງອື່ນເນາະ ເຮົາກໍຊິໄປທາງພູມັນ ຄືວ່າກັບພຸ້ນແຫຼະ ແຖວຖ້ຳໝາຍຳຫຳທຸກຄົນເນາະ. ຂ້າມມາເບື້ອງນີ້ທຸກຄົນເອີຍ ຄືຈຸດເຮົາຢູ່ນີ້ມັນສູງແຮງເນາະ ແນມເຫັນເບິດນະໜ່ວຍພູພຸ້ນ ຄືຊິຂ້າມໄປຮອດຝັ່ງໄທພຸ້ນເນາະ. ເບິ່ງສະພາບໜ່ວຍພູ ຄືຊິຟາກຂອງເບິ່ງນັ້ນນະ ໂອ້ ປາໂທ້ ກວ້າງໃຫຍ່ໄພສານຂະໜາດທຸກຄົນ. ປາໂທ້ ທຳມະຊາດນີ້ ໂອ້ ສວຍສົດງົດງາມດີທຸກຄົນເອີຍ. ໂອ້ ຄືວ່າຕົ້ນໄມ້ປາຍໄມ້ນີ້ເນາະ ກໍເປັນຝັກເປັນບຳເປັນບຳ ຄືວ່າບໍ່ໄດ້ຕ່ຳໄດ້ສູງແຮງທຸກຄົນເອີຍ. ໂອ້ ສ່ຳແຕ້ມໄວ້ນະເນາະ ເປັນຄື້ນເປັນຄຸຍໄປເລີຍ. ໂອ້ ທຳມະຊາດສ້າງຂຶ້ນເອງຂະໜາດທຸກຄົນເອີຍ. ໂອ້ ໜ້າຕື່ນຕາຕື່ນໃຈອັນດີ. ໂອ້ ເຮົາກໍກຳລັງເຫັນນະເນາະ ກຳລັງຂຶ້ນມາຄັ້ງທີສອງເນາະ ສຳລັບແຖວນີ້ເຮົາກໍບໍ່ຄ່ອຍໄດ້ມາຂົ້ວຄືວ່າ. ໄປລຸຍຕໍ່ທຸກຄົນ ມານີ້. ພານມອງຢູ່ຈຸດນັ້ນທຸກຄົນເນາະ ນີ້ ທີມງານເຮົາເລີ່ມຍ້າຍກັນແລ້ວນະ ນີ້ ຈຸດນີ້ແມ່ນພານທອງແທ້ເນາະ. ໂອ້ ເຮົາຊິໄປຢູ່ທາງໜ້ານະ ກັບພານໃຫຍ່ເນາະ ສ່ວນບ່າວສັນຍາລາວກໍໄປອີກທາງໜຶ່ງນະ ເພາະວ່ານີ້ກໍເລີ່ມຄ່ຳແລ້ວທຸກຄົນເນາະ ເຮົາຕ້ອງຟ້າວຍ້າຍກັນຕາເວັນນີ້ນະ ເພາະວ່າຢ້ານໝາກເນື້ອວ່າໝາກເບີມັນເຂົ້າມາເບັນເນາະ ເຮົາກໍຊິໄດ້ມີໂອກາດໄດ້ສວດ ຫຼືວ່າໄດ້ທັບນະທຸກຄົນ. ເອົາ ນີ້ແດດອ່ອນນະທຸກຄົນເນາະ ແສງແດດໃກ້ຊິເບິດແລ້ວນີ້. ປອດເຂົ້າໝາກເບີທຸກຄົນເອີຍ ນີ້ໝ່ອງມັນນອນເນາະ ນີ້ ປາດ ແມ່ນເບິດ. ນເລີຍນີ້ ມານອນກອງຕຳຫີນທຸກຄົນເອີຍ ນີ້ ນີ້ ສົງໄສມັນມາຊົນຝົນນະ ນີ້ເນາະ ຢູ່ຫຼັງຖ້ຳນີ້ ກອງຖ້ຳທຸກຄົນເອີຍ ນີ້. ປອດເກົ່າມັນທ່ຽວເນາະ ແຕກບໍ່ຖິ້ມ ທຸກຄົນ ທາງມັນງາມໃຫຍ່ເນາະ ໂອ້ ມັນທ່ຽວຈົນເປັນຄອງເລີຍລະເນາະ ມັນທ່ຽວເລາະນ້ຳຈາເລີຍທຸກຄົນ. ໄປຕາມຊອມຮາກໄມ້ເຕັມໄປເລີຍເນາະ ເປັນຊອມທາງນ້ອຍໄປເລີຍ ໝ່ອງເບິ່ງກໍທ່ຽວຄືກັນທຸກຄົນເນາະ ນີ້ ເພາະວ່າມັນກໍທ່ຽວບໍລິເວນດຽວກັນ ຕາມຈາຍເນາະ ນີ້ ພານໃຫຍ່ເພິ່ນໄປທາງໜ້າທຸກຄົນເນາະ ເພິ່ນເອົາມາປະໄວ້ນີ້ແຫຼະ ຄືເຮົາວ່າທາງໝາກລົງນ້ຳທ່ຽວເນາະ ນີ້ ເບື້ອງລຸ່ມນີ້ກໍເປັນທາງໝາກເບີທ່ຽວທຸກຄົນເອີຍ ນີ້ ປອດເກົ່າມັນຫຼາຍຂະໜາດນີ້ ມີແຕ່ຮອຍທາງມັນທ່ຽວເນາະ ນີ້ ມັນເປັນຮອຍເດັດທຸກຄົນ ນີ້ ເພາະວ່າມື້ຄືນນີ້ຝົນກໍຕົກແຮງເຕີບເນາະ ຕາມຈາຍທຸກຄົນເອີຍ ຈາຍປ່າໄມ້ເຫ້ຍນີ້ແຫຼະເນາະ ນີ້ ເພາະທີມງານເຮົາເຄີຍມານະແຖວນີ້ກໍບໍ່ແມ່ນທຸກຄົນເອີຍ ແຕ່ລະປີເນາະ ໝູ່ເພິ່ນມາຂົວແຖວນີ້ ເອົ້າ ມີແຕ່ວ່າເຮົາຊິຫາຜູກອູ່ກ່ອນທຸກຄົນເນາະ ຜູກອູ່ນອນຢູ່ນີ້ແຫຼະ ຟັງເບິ່ງລະຫັດມັນເນາະ ແລະ ຈົນເດິກຈົນດື່ນ ຫຼືວ່າລໍຖ້າທີມງານອອກມາສົມທົບອີກທີໜຶ່ງນະເນາະ ຫຼືວ່າຈັ່ງໃດພຸ້ນແຫຼະທຸກຄົນເອີຍ ຈັ່ງວ່າກັນໃໝ່ເນາະ. ຕອນນີ້ກໍຄ່ຳແລ້ວທຸກຄົນເອີຍ ໃກ້ຊິ 6 ໂມງແລ້ວ ໂອ້ ແດດກະອ່ອນແລ້ວທຸກຄົນເອີຍ ແຕ່ມັນເອົ້າຄືວ່າເນາະ ເຮົາລົງມາລຸກນີ້ເອົ້າຂະໜາດນະ ຢູ່ເທິງຫຼັງພູບາງຢ່າງນີ້ຍັງເຢັນຢູ່ທຸກຄົນເອີຍ. ເຮົາກໍຜູກເປຮຽບຮ້ອຍນະເນາະທຸກຄົນ ຫຼືວ່າຜູກອູ່ຫັ້ນແຫຼະເນາະ ຄືວ່ານີ້ກໍຄ່ຳແຮງທຸກຄົນເອີຍເນາະ ໃກ້ຊິທຸ່ມໜຶ່ງແລ້ວທຸກຄົນເນາະ 6 ໂມງກວ່າໆແລ້ວ ຄືວ່າເລີ່ມມືດແລ້ວນະ. ເອົ້າ ມີແຕ່ວ່າມາເບິ່ງມາຮັບມາຊົມນຳກັນເນາະ ວ່າພວກເຮົາຊິໂຊກຊິໝານຢູ່ບໍ່ສຳລັບມື້ແລງ ຄືວ່າທຸກຄົນເນາະ ຫຼືວ່າພວກໝາກນ້ຳ ຫຼືວ່າໝາກເບີມັນຊິທ່ຽວຢູ່ບໍ່ເນາະ ເພາະວ່າຈຸດທີ່ເຮົາຢູ່ນີ້ພອດເກົ່າມັນເນາະທຸກຄົນ ຫຼືທາງທ່ຽວເກົ່າມັນເນາະ ເພາະວ່າວານນີ້ກໍຝົນຕົກຄືວ່າເນາະ ຄັນມັນທ່ຽວມັນກໍຄືຊິຫຼຸບຮອຍໄປເລີຍທຸກຄົນເນາະ. ໂອ້ ງານເຂົ້າແລ້ວທຸກຄົນເນາະ ຝົນຕົກແລ້ວທຸກຄົນເອີຍ ບໍ່ໄຫວແລ້ວ ຊິໄດ້ປົບຝົນແລ້ວ ເຮົາຊິກູ້ອູ່ໄປຫາສົ້ນຖ້ຳກ່ອນນະເນາະ ລໍຖ້າທີມງານອີກຕອນໜຶ່ງເນາະ. ນີ້ກໍທຸ່ມກວ່າທຸກຄົນ ໃກ້ຊິ 2 ທຸ່ມເນາະ ຝົນນີ້ເບິ່ງລັກສະນະຄືຊິແຮງນັ້ນ ກຳລັງເລີ່ມຕົກປ່ອຍໆທຸກຄົນ. ເຮົາຊິຂໍຕົວກູ້ອູ່ແລ້ວກໍແລະໄປຫາສົ້ນຖ້ຳກ່ອນທຸກຄົນບັດນີ້ເນາະ. ໄປ ຫຼົບຝົນກ່ອນທຸກຄົນເອີຍເນາະ ບໍ່ໄຫວແລ້ວ ເຮົາກູ້ອູ່ມາຮຽບຮ້ອຍແລ້ວນະ ໄປ ຂຶ້ນໄປເທິງພຸ້ນແຫຼະ ໄປລໍຖ້າທີມງານຢູ່ເທິງ. ເອົາ ເຮົາຊິລໍຖ້າພານໃຫຍ່ຢູ່ນີ້ກ່ອນເນາະທຸກຄົນເນາະ ເພາະວ່າເພິ່ນໄປຜູກອູ່ເບື້ອງນັ້ນນະ ເພິ່ນຕ້ອງອອກມາທາງເກົ່າຢູ່ແລ້ວເນາະ. ເຮົາຊິຖ້າເພິ່ນຢູ່ນີ້ແຫຼະ ຢູ່ໝ່ອງຈ້າຍໜ້າຜາເນາະ ມັນຈະມີຖ້ຳໜ້ອຍໜຶ່ງນະຢູ່ນີ້ ຊິພັກຜ່ອນຖ້າເພິ່ນຢູ່ນີ້ກ່ອນ ຖ້າເພິ່ນອອກມາສູ່ ເຮົາຈັ່ງອອກໄປພ້ອມກັນເນາະ. ເຮົາເຂົ້າມາລໍຖ້າພານໃຫຍ່ໃນຖ້ຳນີ້ທຸກຄົນເອີຍ. ໂອ້ ອະສອລະພິດກໍເພາະອະສອລະພິດທຸກຄົນເອີຍ. ໂອ້ ບໍ່ໄດ້ແນ່ໆນີ້ ເຮົາຈັດການກ່ອນ ອັນຕະລາຍອີ່ຫຼີທຸກຄົນເອີຍເນາະ. ອອກກາງຄ່ຳກາງຄືນນີ້ກໍໄດ້ ເພາະວ່າມັນເປັນຟ້າເປັນຝົນນີ້ ຕົກແຮງຂະໜາດທຸກຄົນເອີຍ. ໂອ້ ຟ້າເຫຼື້ອມຟ້າແມບສະໜັ່ນເລີຍ. ໂອ້ ພານໃຫຍ່ກໍບໍ່ທັນເຫັນມານະ ເຮົາກໍຊິຢູ່ຖ້ຳນີ້ກ່ອນເນາະ ເພາະວ່າເຮົາກະ ມັນເປັນມືດຟ້າມືດຝົນ ເຮົາກໍບໍ່ກ້າຍ່າງໄປຄ່ຳຄືນທຸກຄົນເນາະ. ມັນເປັນຝົນເປັນລົມແຮງນະ ຢ້ານຕົ້ນໄມ້ໃຫຍ່ແດ່ກໍແຮງທຸກຄົນເອີຍ. ນີ້ ເພາະວ່າເຮົາຢູ່ໃນຈ້າຍນີ້ເນາະ. ກ່ອນອື່ນເຮົາຈັດການເບິ່ງອັນນີ້ກ່ອນທຸກຄົນເນາະ. ນີ້ ອັນຕະລາຍນີ້ທຸກຄົນ. ໂອ້ ກະບ່າງພິກທຸກຄົນເອີຍ ງູເຝົ້າເນາະ. ນີ້ ໂອ້ ດັງໄຟຜິງກ່ອນທຸກຄົນເອີຍ. ໂອ້ ບໍ່ໄຫວເນາະ ຕ້ອງມາຢູ່ຖ້ຳ ຍັງໄງກໍຕ້ອງດັງຟືນດັງໄຟນະ ເພາະວ່າ ມັນມີຄວັນພິດຄວັນໄຟເນາະ ອະສອລະພິດຫຼາຍທຸກຄົນເອີຍ. ມັນກໍຊິເຂົ້າມາຢູ່ໃນຖ້ຳໃນຫຍັງນີ້ແຫຼະ ມັນກໍຫຼົບຝົນເນາະ. ເຮົາຕ້ອງກໍ່ໄຟໄວ້ ໃຫ້ມັນມີຄວັນໄຟ ຫຼືວ່າກິ່ນໄຟນະ ເພື່ອຊິບໍ່ໃຫ້ອະສອລະພິດ ຫຼືວ່າມັນເຂົ້າມາອີກເນາະ. ເຮົາກໍຊິຢູ່ນີ້ຈົນຊອດແຈ້ງພຸ້ນແຫຼະ ຄິດວ່າເນາະ ເພາະວ່າພານໃຫຍ່ນີ້ບໍ່ເຫັນນະທຸກຄົນ. ແລ່ນເພິ່ນຂຶ້ນທາງເບື້ອງນັ້ນໄປເລີຍເນາະ ພຸ້ນແຫຼະ ເພິ່ນຊິໄປຢູ່ຖ້ຳ ຕົວເຮົາຂຶ້ນມາແລກໆພຸ້ນແຫຼະເນາະ. ມີແຕ່ມື້ເຊົ້າພຸ້ນແຫຼະ ໄປຂຶ້ນໄປສູ່ຫາກັນອີກທີໜຶ່ງທຸກຄົນເອີຍ. ເພາະວ່າຝົນນີ້ກໍເບິ່ງລັກສະນະແລ້ວຊິບໍ່ເຊົາງ່າຍທຸກຄົນເນາະ ຊິຕົກແຮງນະ ໃນດຽວນີ້ກໍດີ. ພານໃຫຍ່ກໍບໍ່ເຫັນທຸກຄົນເອີຍເນາະ ຖ້າເພິ່ນຈົນເມື່ອຍນະ. ຄືຕອນນີ້ກະ 10 ໂມງແລ້ວເນາະ ນັບວ່າ 4 ທຸ່ມນະ. ຄືເຮົາຂຶ້ນນັ່ງຫ້າງ ຫຼືວ່າຜູກອູນີ້ ປະມານຊົ່ວໂມງດຽວນະທຸກຄົນເນາະ ຂຶ້ນຊ່ວງປະມານໃກ້ຊິທຸ່ມໜຶ່ງຫັ້ນແຫຼະ ແລ້ວກະທຸ່ມກວ່າໆ ພໍດີຝົນນຳເລີຍທຸກຄົນ. ໂອ້ ເຮັດຫຍັງບໍ່ໄດ້ເລີຍບາດນີ້ທຸກຄົນເອີຍ ຈັກຫຼາຍເລີຍ. ຖືວ່າການຜູກອູນັ່ງຫ້າງຂອງເຮົານີ້ຈາວແລ້ວທຸກຄົນ ງວດນີ້ເນາະ ເພາະວ່າຜູກຄາວດຽວຄືວ່າຝົນໄລ່ກ່ອນ ເລີຍບໍ່ທັນໄດ້ເຮັດຫຍັງນະ. ດັກທາງໝາກໜາມກະມັນບໍ່ທັນເຂົ້າຊ້ຳເນາະ ມັນຍັງຫົວຄ່ຳຢູ່. ຄືເຮົາກະຊິຕິດຢູ່ໃນຖ້ຳນີ້ຈົນຊອດແຈ້ງນະ ເຮົາຄິດວ່າເນາະ ເພາະວ່າຝົນນີ້ກະບໍ່ທັນໄດ້ເຊົາຕົກນະ. ກະເບິ່ງທ່າທາງຄືຊິບໍ່ເຊົາງ່າຍດອກທຸກຄົນເນາະ ຢ້ານຊອດແຈ້ງພຸ້ນແຫຼະ. ມີແຕ່ເຮົາຊິຢູ່ໃນຖ້ຳນີ້ຈົນຊອດແຈ້ງ ຈັ່ງຊິແຫຼະກັບມາຫາທີມງານເນາະ. ແຕ່ວ່າພານໃຫຍ່ກະ ແຕ່ວ່າເພິ່ນຊິຢູ່ທາງໜ້າບໍ່ຈັກເນາະ ເພາະວ່າເພິ່ນໄປຢູ່ທາງໜ້າຫັ້ນ ເພິ່ນໄປຜູກອູ ກະບໍ່ເຫັນເພິ່ນກັບມານະ. ຢ້ານວ່າມີຖ້ຳມີຫຍັງ ຢ້ານວ່າເພິ່ນຊົນຖ້ຳທາງໜ້າພຸ້ນເນາະ. ສ່ວນທີມງານເຮົາກະຄືຊິກັບໄປຢູ່ຖ້ຳພຸ້ນແຫຼະ ພວກພານທອງພານໝອງເນາະ ເພາະວ່າທາງຫຼັງກະມີຖ້ຳນະທຸກຄົນ ທາງທີ່ເຮົາຍ່າງມາເນາະ. ແຕ່ວ່າເຮົາຖືກະຟືນກະໄຟທຸກຄົນເນາະ ບໍ່ໄດ້ດັງໄຟຜິງນະ. ອາກາດເຢັນກະບໍ່ແມ່ນທຸກຄົນ ມັນໜາວເນາະ ຝົນຕົກ. ກະຄືວ່າແຫຼະ ຈັກແມງໝອກແມງໄມ້ ຫຼືວ່າອະສອລະພິດມັນຫຼາຍນະ ແຖວນີ້ເນາະ ຢ້ານມັນເຂົ້າມານະ. ມັນໄດ້ກິ່ນຄວັນຟືນຄວັນໄຟເຮົາ ມັນກະຊິບໍ່ເຂົ້າມາທຸກຄົນ ກະຊິແທ້ແນ່ເນາະ. ກະຊິປ້ອງກັນໄດ້ແນ່ທຸກຄົນເອີຍ ໄຄກວ່າເຮົາບໍ່ດັງນະ. ແຈ້ງຄັກແລ້ວທຸກຄົນບາດນີ້ເນາະ ມີແຕ່ເຮົາຫັ້ນຊິເລາະສ່ອງເບິ່ງກະຮອກນະ ບາງເທື່ອເຫັນມັນພໍໄດ້ທັບໄດ້ຫຍັງເນາະ ຊິກັບມາຫາທີມງານຢູ່ເບື້ອງລຸ່ມພຸ້ນແຫຼະ. ແຕ່ວ່າສ່ວນພານໃຫຍ່ນີ້ຍັງບໍ່ທັນເຫັນນະທຸກຄົນເນາະ ເພິ່ນຂຶ້ນໄປເບື້ອງເທິງແຕ່ຄືນນີ້ພຸ້ນເນາະ. ແຕ່ວ່າຕອນຝົນຕົກ ເຮົາໄດ້ຍິນສຽງເພິ່ນຢູ່ຊ່ວງໜຶ່ງເນາະ ແຕ່ກະບໍ່ຮູ້ວ່າເພິ່ນຂຶ້ນໄປທາງເທິງ ຫຼືວ່າມັນມີຖ້ຳນະ ເພິ່ນຢູ່ຖ້ຳທາງເທິງ ເຮົາກະບໍ່ຮູ້ເນາະ. ແຕ່ວ່າຕອນນີ້ກະບໍ່ເຫັນເພິ່ນມາເລີຍນະເນາະ. ຊ່ວງເລິກໆ ກະຝົນມັນຢຸດຕົກກະເລິກເຕີບທຸກຄົນເອີຍເນາະ. ແຕ່ວ່າພານທອງກັບພານໝອງກະຢູ່ເບື້ອງລຸ່ມຄືວ່າຫັ້ນແຫຼະ ເຮົາກະຊິຄ່ອຍເລາະຄ່ອຍຍ່າງເມືອຫາເພິ່ນຢູ່ລຸ່ມຫັ້ນແຫຼະທຸກຄົນເນາະ. ບາງເທື່ອວ່າໂຊກບໍ່ໝານກະຮອກ ຫຼືວ່ານົກຫັ້ນນະທຸກຄົນ. ເພາະວ່າຕອນນີ້ກະງຽບຄັກເນາະ ໄດ້ຍິນແຕ່ສຽງໄກ່ປ່າກະຕາກຢູ່ເບື້ອງນະ ເບື້ອງລຸ່ມຫັ້ນແຫຼະທຸກຄົນເອີຍ. ນີ້ຖ້ຳທີ່ເຮົາຢູ່ທຸກຄົນເອີຍເນາະ ຄືວ່າຢູ່ໄດ້ຫຼາຍຄົນນະ ກະຊາຊິເວົ້າເນາະ. ແຕ່ວ່າຄືນນີ້ເຮົາຢູ່ຜູ້ດຽວຫັ້ນແຫຼະ ຢູ່ໄດ້ເປັນຫົກເຈັດຄົນ ແຕ່ວ່າອັດກັນແໜ້ນກະເປັນ 10 ພຸ້ນກະໄດ້ທຸກຄົນເອີຍ. ນີ້ມັນກະຊິເງີບລົງແນວນີ້ເນາະ ນີ້ຄືຝົນມັນຕົກລົງມາເບື້ອງນະ ແຕ່ວ່າມັນກະມີຊັ້ນເທິງອີກເງີບອີກນະທຸກຄົນ. ຄືແບບວ່າມັນມຸງສອງຊັ້ນກະວ່າແມ່ນທຸກຄົນເນາະ ກະປຽບສະເໝືອນວ່າເປັນຫຼັງຄາກະ ອັນຊັ້ນໜຶ່ງຢູ່ເທິງໂຕນະ ທີ່ມັນຈະໂກະອອກມາທຸກຄົນເນາະ. ແລ້ວກະອີກຊັ້ນໜຶ່ງນີ້ ຊັ້ນທີ່ເຮົາເນີ້ຍ ທີ່ເຮົາຢູ່ນີ້ ນີ້ຖືວ່າກວ້າງເຕີບທຸກຄົນເນາະ. ແຕ່ວ່າເຮົາຢູ່ນີ້ກະສະບາຍ ຄືນນີ້ແບບວ່າຝົນບໍ່ຊອດນະ ບໍ່ມີການຮົ່ວການຊອດເນາະ. ນີ້ວ່າເບື້ອງນີ້ມັນກະຈະຊຸ່ມໜ້ອຍໜຶ່ງນີ້ ມັນແບບວ່າທາງເທິງມັນເປັນຫີນແຕກຫຼາຍເນາະ ແຕ່ວ່າມັນເປັນຊຶມລົງມານະ. ນີ້ປະມານນີ້ທຸກຄົນເນາະ. ໄຄແນ່ຢູ່ ຖືວ່າຝົນແຮງກະ ລົມກໍບໍ່ຄ່ອຍແຮງປານໃດເນາະ ແຕ່ວ່າມີແຕ່ວ່າຟ້າລັ່ນຊື່ໆ ຟ້າຮ້ອງຟ້າເຫຼື້ອມເນາະ. ນີ້ ຄັນລົມແຮງ ຄັນວ່າລົມມັນອູ້ເຂົ້າທາງນີ້ ມັນກໍຊິປຽກເດ້ເນາະ ແຕ່ວ່າມັນກໍຄືຊິບໍ່ຄ່ອຍເຂົ້າດອກ. ເບິ່ງລັກສະນະພື້ນມັນກໍຄືແຫ້ງເລີຍນະ ແຖວນີ້ເນາະ ຝົນຕົກແຕ່ລະເທື່ອກໍຄືຊິບໍ່ຄ່ອຍສາດເຂົ້າດອກ ກັບວ່າທຸກຄົນເອີຍເນາະ. ນີ້ມີແຕ່ມັນປຽກແຕ່ແຖວນີ້ໜ້ອຍໜຶ່ງ. ຕອນນີ້ກໍເລີ່ມແຈ້ງຄັກແລ້ວ ໄປ ເຮົາຊິເລາະໄປລົງໄປລຸ່ມ ຄືວ່າຫາທີມງານເນາະ. ບໍ່ຮູ້ວ່າທີມງານເຮົາໄປລວມກັນນະ ຫຼືວ່າຈັ່ງໃດເນາະ ເພາະວ່າພານໃຫຍ່ພາໄປຢາຍໄວ້ກໍເປັນຈຸດເປັນຈຸດ ຄືວ່າທຸກຄົນເອີຍເນາະ. ແຕ່ໃກ້ເຮົານີ້ແມ່ນພານທອງເນາະ ແຕ່ລຸ່ມລົງໄປພຸ້ນກໍແມ່ນເປັນຈຸດພານໝອງຢູ່ທຸກຄົນເອີຍ. ໄດ້ຍິນແຕ່ສຽງນົກຮ້ອງທຸກຄົນເອີຍເນາະ ຍິນແຕ່ສຽງນົກນ້ອຍນະ. ສຽງກະຮອກນີ້ຍັງບໍ່ທັນໄດ້ເຫັນປອດເຫັນຫຍັງເນາະ ຍັງງຽບຢູ່. ຄືວ່າຝົນຕົກຄືນນີ້ ແລ້ວກະຕອນເຊົ້າມານີ້ແຈ້ງຄັກທຸກຄົນເນາະ ແຈ້ງເບິ່ງຄືຊິບໍ່ມີຝົນອີກນະ. ແຕ່ວ່າຝົນຊ່ວງນີ້ກໍມັກຕົກຍາມແລງທຸກຄົນ ຄືເຮົາຢູ່ລາດຕະເວນ ຫຼືວ່າຖ້ຳໄຫຫັ້ນ ຕົກຊ່ວງແລງຄືກັນເນາະ ແຕ່ວ່າຕົກເວັນກວ່າເບິ່ງວານນີ້ນະ ແຕ່ວານຕົກຄ່ຳກວ່າເນາະຝົນ. ຄືໄດ້ຍິນສຽງທີມງານເຮົາເອີ້ນທຸກຄົນເນາະ ເບື້ອງລຸ່ມ ຮະ ຈັກວ່າເພິ່ນເອີ້ນເຮົາ ຫຼືວ່າເອີ້ນໃຜເນາະ. ໂອ້ໂຫ ທຸກຄົນເອີຍ ແຈ້ງຫູແຈ້ງຕາມາແລ້ວກະໝອກເປັນຄຸນົວເລີຍນະ ເບື້ອງລຸ່ມພຸ້ນເນາະ. ເພາະວ່າຕອນນີ້ເຮົາຢູ່ດັງພູລາວນີ້ ຄືຈຸດທີ່ມັນສູງສຸດແຮງນະທຸກຄົນເນາະ ສຳລັບເຂດນີ້. ໂນ້ນໜ້ອຍໜຶ່ງນີ້ຈອມພູມັນທຸກຄົນ ເອີ້ນວ່າດັງພູມັນເນາະ. ໂອ້ ແນມໄປເທິງ ໂອ້ ເຮັດຈະເກາະໜ້ອຍໜຶ່ງທຸກຄົນເອີຍ ໄກໆຫັ້ນເນາະ. ຄືພູນ້ຳເຕົ້ານະ ຄືຈອມພູນ້ຳເຕົ້າ ສູງຄັກນະ ພູໜ່ວຍນັ້ນກະເນາະ. ແຕ່ເຮົາກໍບໍ່ເຄີຍໄປຈັກເທື່ອດອກ ເຮົາແນມເບິ່ງຈາກມຸມໄກ ຫຼືວ່າຈາກໜ່ວຍດັງພູໜ່ວຍອື່ນ ຄືວ່າສູງແຮງທຸກຄົນ. ໂອ້ ໂຕນັ້ນເປັນລານພູມັນທຸກຄົນເນາະ ໂຕເປັນໝອກຫັ້ນຄືອາຍຫີນນະທຸກຄົນເນາະ. ຝົນຕົກຄືນນີ້ແລ້ວກະ ຫຼືວ່າຍາມເຊົ້າມັນໄດ້ຮັບນ້ຳໝອກ ຫຼືວ່າຈັ່ງໃດ ແລ້ວກະຕອນເຊົ້ານີ້ຄືຊິເປັນອາຍທຸກຄົນເດີ. ໂອ້ ອາຍສີຂາວໆ ຄວັນຕວດໆພຸ້ນເນາະ. ໂອ້ ມີເບິດທົ່ວບໍລິເວນນະ ເປັນຈຸດເປັນຈຸດໄປທຸກຄົນນະ. ຈຸດທີ່ເຮົາຢູ່ຫຼັງພູນີ້ກະມີຕົ້ນໝາກແຕະນຳທຸກຄົນເນາະ. ນີ້ ໂອ້ ລົກດີເດ້ໝາກແຕະນີ້ກະດີ. ນີ້ ອາຫານໝາກເບີທຸກຄົນເດີ. ນີ້ ຫຼັງຈາກເບິດໝາກບົກ ມັນກະຊິກິນໝໍນີ້ແຫຼະ ກິນໝາກແຕະທຸກຄົນ. ນີ້ ຄືວ່າກຳລັງເປັນເນາະ. ນີ້ ລົກຂະໜາດທຸກຄົນ. ຄົນກະກິນຄືກັນນະ ເວົ້າງ່າຍໆວ່າໝູ່ເຮົານີ້ກະກິນຢູ່ທຸກຄົນເນາະ ກິນໃນມັນເນາະ ແຕ່ກະຊິກິນເປັນບາງຊ່ວງນະ. ຄືການກິນນີ້ແມ່ນຕ້ອງຕົ້ມກິນນະທຸກຄົນ ຫຼືວ່າເຮົາຈີ່ເຮົາເຜົາກິນເນາະ ກິນແກ່ນໃນມັນທາງໃນພີ້ແຫຼະ. ຖ້າວ່າເຮົາກິນດິບ ຫຼືວ່າກິນສົດນີ້ ກິນໃນມັນສົດ ມັນຊິຍືງທ້ອງທຸກຄົນເນາະ ມັນຊິເປັນຍືງເປັນຫຍັງນະ. ເຮົາກໍມາຮອດເນາະ ຈຸດທີ່ໝູ່ເຮົາເຄີຍພັກເຄີຍເຊົານະ. ນີ້ໂງ່ນຫີນໃຫຍ່ທີ່ນີ້ເນາະ ຂອງທີມງານເຮົາມາແຕ່ລະເທື່ອກໍມາພັກຢູ່ນີ້ແຫຼະ. ເຮົາກໍກຳລັງຂຶ້ນມາເທື່ອທີສອງເນາະ ໝູ່ເພິ່ນເຄີຍພາມາພັກນີ້ເນາະ ເຮົາກໍຈຳໄດ້ຢູ່. ບໍ່ຮູ້ວ່າໝູ່ເພິ່ນຊິຢູ່ຫຼືບໍ່ເນາະ. ຕອນນີ້ກໍຖືວ່າຢາກສວຍເຕີບເລີຍທຸກຄົນນະ. ໂອ້ ຢູ່ນີ້ອັນດີທຸກຄົນເນາະ. ໂອ້ ເພາະວ່າເຮົາໄດ້ຍິນສຽງເພິ່ນຮ້ອງຕອບນະເທື່ອໜຶ່ງເນາະ. ຫຼືວ່າເພິ່ນເອີ້ນໃສ່ນີ້ພຸ້ນ. ຫ້ວຍ ໝູ່ເຈົ້າມາແຕ່ຄືນນີ້ພຸ້ນບໍ່? ໂອ້ຍ ຂ້ອຍວ່າໝູ່ເຈົ້າບໍ່ທັນມາ. ໂອ້ ຢູ່ຖ້ຳຫັ້ນແລ້ວ ຖ້ຳບັກເບີຕົວນັ້ນແຫຼະ ໄປຍາດບ່ອນນອນມັນ. ໂອ້ ໝູ່ເພິ່ນມາແຕ່ຄືນນີ້. ໂອ້ ໄດ້ຍິນຢູ່ບາດໜຶ່ງຫາ ກໍຄິດວ່າໝູ່ເຈົ້າທັບບັກເບີຖ້າບໍ່ວະ. ເຮັດຈັ່ງໃດຈະຝົນຕົກເບິດຄືນເດ້ ບໍ່ໄດ້ໄປໃສຕິ. ມາກັນຄົບກັນເບິດແລ້ວບໍ່? ມາຄົບແລ້ວ. ບໍ່? ນັ່ງຖ້າເຈົ້າໄດ້ນີ້. ໂອ້ ຕິ. ໂອ້ ໂອ້ ພໍ້ກັນເບິດແລ້ວ. ໄປ ຍ່າງຕໍ່ບັດນີ້ທຸກຄົນເອີຍເນາະ. ມາຮອດທີມງານເຮົາແລ້ວ ແຕ່ວ່າພໍ້ແຕ່ພານໝອງກັບພານໃຫຍ່ນະ ແຕ່ວ່າພານທອງທີມງານວ່າຖ້າຢູ່ກະຕ້ອມນ້ອຍເນາະ ທາງໜ້າພຸ້ນແຫຼະທຸກຄົນ ເພິ່ນຖ້າຢູ່ພຸ້ນເນາະ. ໂອ້ ພານໝອງນີ້ອາລົມດີຂະໜາດ ຂັບລຳເລີຍເພິ່ນ. ເພິ່ນກໍຫຼົບຝົນມາດີ ແລ້ວກະຍາມເຊົ້າມາອາລົມດີແລ້ວໝູ່ເພິ່ນ. ທີມງານເຮົາກໍມາລວມຕົວກັນເບິດນະ. ໂອ້ ນີ້ໝູ່ເພິ່ນມາຫຼົບແຖວນີ້ເດ້ເນາະ ກະຕ້ອມກະແຕ້ມນີ້. ໂອ້ ໃຜລະສ້າງກະຕ້ອມຕົວນີ້ໄວ້ນີ້? ຮະ ຜົນງານໃຜ? ຜົນງານພານທອງ. ໂອ້ ຜົນງານພານທອງບໍ່ນີ້ ກັບທິດເມືອງຊົນບໍ່? ໂອ້ ພໍໄດ້ນັ່ງພັກຜ່ອນເນາະ. ເປັນຈັ່ງໃດ ແພ້ກຽດອອກກຽດແນວ ຈັດຢູ່ບໍ່ລະຄືນນີ້? ຈຸດສັນຍານນີ້. ຈັດໄດ້ຄືນ. ເອົ້າ ມາພໍ້ກັນເບິດລະ ມີແຕ່ວ່າພາກັນພັກຜ່ອນກ່ອນຈັກໜ້ອຍໜຶ່ງຈັ່ງຊິລົງເນາະ ເພາະວ່າຕອນນີ້ກະສວຍເຕີບເລີຍແຫຼະ. ຕາເວັນກໍເລີ່ມຂຶ້ນແຮງລະ 7 ໂມງຕົງ. ຄືວ່າໝູ່ເຮົາຄືນນີ້ກະຫຼົບຝົນ ແລ້ວກະບໍ່ໄດ້ລ່າດອກທຸກຄົນເນາະ ເພາະວ່າຝົນມັນກະຕົກແທບເບິດຄືນນະ ຈົນບໍ່ຈັກຊິໄປໃສມາໃສກໍວ່າແມ່ນເນາະ. ເຮົາກໍໄປຕິດຢູ່ໃນຖ້ຳຫັ້ນແຫຼະ ຄະແນນແຕ່ວ່າໄດ້ບ່ອນຢູ່ບັກເບີເນາະ ໄປຍາດໝ່ອງມັນຢູ່ ບໍ່ໄດ້ໃຫ້ມັນໄປຫາຕາກຝົນທາງອື່ນນະ. ເຮົາໄປຊິງບ່ອນມັນກ່ອນ ມັນບໍ່ທັນເຂົ້າທຸກຄົນເນາະ ໄປຍາດບ່ອນມັນຢູ່ກ່ອນ ມັນຄືຈອດແຈ້ງ. ໄປ ກັບຖຽງນານ້ອຍເຮົາບັດນີ້ທຸກຄົນເນາະ. ນີ້ມັນກໍເສັດກໍສວຍແດ່ນະ ເພາະວ່າທີມງານເຮົາກໍຊິກັບບ້ານແດ່ນະເນາະ ພາກສ່ວນໜຶ່ງເນາະ ຄືພາກສ່ວນໜຶ່ງນີ້ກໍຢູ່ເນາະ. ແຕ່ວ່າທີ່ແນ່ໆນະ ຄືບ່າວຮຽງກັບອ້າຍລາວຊິກັບນະ ເພາະວ່າລາວກໍມີທຸລະ ມີວຽກຫັ້ນແຫຼະເນາະທຸກຄົນ. ເພາະວ່າມາຢູ່ນີ້ກໍສອງສາມຄືນແລ້ວ ກໍຍັງບໍ່ທັນໄດ້ໂຊກໄດ້ໝານຫຍັງທຸກຄົນເອີຍ. ຫາກິນຊ່ວງນີ້ກໍຍັງລຳບາກແດ່ ຄືວ່ານີ້ເນາະ. ພວກເນື້ອພວກສັດມັນກໍໄປໄກນະ ມັນບໍ່ຄ່ອຍຢູ່ໃນບໍລິເວນແຖວເຮົາຢູ່ເນາະ. ໄປບາງຄັ້ງກໍພໍ້ແຕ່ຮອຍມັນ ຄືວ່າທຸກຄົນ. ໂອ້ ເລີ່ມມື່ນເລີ່ມຫຍັງທຸກຄົນເອີຍ ທາງລົງນີ້ກໍເນາະ ເພາະວ່າຝົນຕົກຄືນນີ້ກໍແຮງເຕີບນະ. ໂອ້ ທາງທີ່ເຮົາລົງມາທຸກຄົນເນາະ ໂອ້ ຄືບໍ່ມື່ນເຕີບນະ ສະໄລກັນລົງມາເດີ ເບິ່ງຂ້າງເນາະ ເບິ່ງຫັ້ນນີ້ ເພາະວ່າຝົນຕົກມື່ນຄັກທຸກຄົນ ມື່ນນຳຫີນນີ້ແຫຼະເນາະ ມັນເປັນຜາກຫີນນຳນະ. ເຮັດຈິ້ມປິ້ມເລີຍ. ພານທອງກໍບໍ່ທັນມາດອກ ເພິ່ນໄປລັດເບິ່ງໄກ່ປ່າເນາະ ເພິ່ນໄດ້ຍິນສຽງມັນຂັນ. ມີແຕ່ໝູ່ເຮົາສາມຄົນລົງມາກ່ອນນະ ກັບພານໃຫຍ່ພານໝອງ ເພິ່ນກໍລົງໄປຮອດດຸ່ມນະ. ມາຮອດຖ້ຳລວມຕົວກັນເບິດແລ້ວທຸກຄົນເອີຍເນາະ. ທີມງານເຮົາກໍບໍ່ໄດ້ມີໃຜໂຊກໃຜໝານຫຍັງດອກ ວ່າໂດນຝົນຫຼິ້ນງານນະຄືນນີ້ ກໍມີແຕ່ພານຮຽງເພິ່ນໝານກະຮອກຕົວດຽວຫັ້ນແຫຼະ. ຜັກບົວກໍບໍ່ມີແນວໃສ່ລະງວດນີ້ເນາະ. ເອົ້າ ເຮັດຈັ່ງໃດແຫຼະ ມັນບໍ່ໂຊກບໍ່ໝານ. ຜັກບົວມັນເລີ່ມມາແນ່ແລ້ວນີ້ ຝົນເດັ່ນສອງຄືນແລ້ວເດ້ນີ້. ນາຍພານບັງອອນນອນທຸກຄົນເນາະ ນາຍພານບັງອອນເຮົາ. ບໍ່ທັນຕື່ນນະ. ມາ ມາ ທຸກຄົນກິນເຂົ້ານຳກັນບາດນີ້. ນີ້ແຫຼະອາຫານການກິນກະເນາະ ພານທ່ຽງເພິ່ນລາບກະຮອກນະ ໄດ້ມາໂຕດຽວ ຄືວ່າຫຼາຍເຕີບນະນີ້. ໂອ້ ສອງຖ້ວຍ. ເບິ່ງເຮົາຖ່າຍກ່ອນບາດໜຶ່ງເຮີ້ຍ. ເອົາ ຖ່າຍ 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 ຖ່າຍໂລດ ຖ່າຍບາດໜຶ່ງເດີ ຖ່າຍຫຼາຍ. ພໍແລ້ວ ຜູ້ລະບາດສອງບາດລະ. ຂ້ອຍຊິເປີດເພງໄດ້ບາດນີ້. ພານທອງນີ້ບໍ່ຢາກກິນເຂົ້າເລີຍ ຊິມາບ້ານ ສົງໄສຄິດຮອດລູກຮອດເມຍແຮງ. ເຈົ້າບໍ່ເມືອບໍ່ເຈົ້າ? ໃຜນີ້ໃຜນ້ອງເອົາໄປ. ເຮີ້ຍ ພໍເຮົາຊິເມືອ ເຮົາຈັກວ່າໂຕບໍ່ເມືອ ເຮົາກໍເມືອ. ອັນໃຫຍ່ໄປເດີ ເມຍໂຕຢູ່ບ້ານ. ເອົາເນາະ ແບັດເບິດ ລົງວ່າໂທລະສັບແບັດເບິດ. ເອົາເຂົ້າບໍ່ໄດ້ ຖ່າຍໄດ້ແລ້ວ ອາເຄນ ເຂົາບອກ. ໂຕນີ້ແມ່ຜັກບຸ້ງບໍ່ກິນເດີ ບໍ່ດຶງໄປທາງນັ້ນກໍໄດ້. ໄດ້ ມີແຕ່ເນາະກັບເນາະ ລົງແຕ່ວ່າ ແບັດເບິດ ລົງວ່າມັນແບັດເບິດ. ເບິດ ເພິ່ນຢາກກິນໂຕນີ້ພີ້. ບໍ່ ບໍ່ເຫັນໃນຂວດ ບໍ່ ວຽກຄົນນີ້ນະ ບໍ່ມີບໍ່ ເບິດ. ເຂົາຍັງມາຢູ່ ມາຄືເກົ່າ. ມັນບໍ່ເມືອ ເຮົາຄ່ອຍບໍ່ເມືອ. ຖ້າເມືອແລ້ວຈະບໍ່ໄດ້ມາ. ເມືອອອກມາເຮີ້ຍ ເຂົາ ພວກຂ້ອຍຊິບໍ່ແລະ. ເຈົ້າເມືອເຈົ້າກໍເປົ່າແທນລາວ. ເອີຍ ຕັດເສົາມາຢາ ຕັດແຮງຂ້ອຍບໍ່ມີຕິ. ບໍ່ໄດ້ເອົານຳເຈົ້າຂຶ້ນມາບໍ່? ເອົາໃຫ້ຄົບກັນ. ກະແຮງນີ້ແຫຼ້ວ ກໍໄປຕັດນຳກັນນີ້ແຫຼ້ວ. ມັນຄວນ ໂອ້ຍ ເອົານາ ເອົາຈັກໂລດຂຶ້ນມາ. ຈັກບໍ່ເຄິ່ງນີ້ເດ້ ຈັກຂ້ອຍກໍປານໃດ. ຄິດແນວນີ້. ກິນເຂົ້າກິນນ້ຳແລ້ວ ທີມງານເຮົາກະຊິເມືອນະນີ້ ແຍກຍ້າຍເມືອນຳເນາະ ເພາະວ່າກໍມາຢູ່ຫຼາຍຄືນນະເນາະ. ກະເມືອນີ້ປະມານຫົກຄົນນະ ເຮົາຢູ່ນີ້ສາມ ສີ່ເນາະ. ເມືອຈັກຄົນນະເຮີ້ຍ? ຫ້າເນາະ ຫ້າເນາະ. ນີ້ກໍຊິມີພານເຜິ້ງນະ ແລ້ວກະພານທອງ ແລ້ວກະບ່າວສັນຍາເນາະ. ພານທ່ຽງກໍເມືອນະ ແມ່ນ ກັບອ້າຍລາວອີກຄົນໜຶ່ງ. ເອົາ ເມືອແລ້ວກໍເດີນທາງປອດໄພເວີຍ. ໂອກາດໜ້າຈັ່ງຮ່ວມງານກັນໃໝ່ເຮົາ. ໄດ້ ໄດ້ ໄດ້. ໂອ້ຍ ເຈົ້າເມືອກໍຂ້ອຍກໍຄິດຮອດນາຍພານບັງອອນຂ້ອຍນີ້ແຫຼະ. ນາຍພານບັງອອນ FC ໃສ່ຕັ້ງຊື່ໃຫ້ໂຕເດີ. ນັ້ນບໍ່ ຄືຫຼາຍຊື່ແຕ່ຄົນຜູ້ດຽວ. ໂອ້ຍ ຈະໄດ້ ຖ້າໂຕມັນສາຍຫາ ໂຕຊື່ບັງອອນຫັ້ນຖືກແລ້ວ FC ວ່າເນາະ. ແຮະ ນາຍພານບັງອອນ ມີແຕ່ນອນກັບນອນ FC ວ່າ. ເອົາ ໂຊກດີເວີຍ ເດີນທາງປອດໄພເນາະ. ໂອ້ ບ່າວສັນຍາກໍໄປລະ ຂັບລົດ. ຫາ ວ່າຈັ່ງໃດນະ? ເຈົ້າບໍ່ເມືອບໍ່? ຍັງບໍ່ແລ້ວຢູ່ກັບນາຍພານບັງອອນ. ວ່າຈັ່ງໃດ? ເຈົ້າບໍ່ເມືອຊັ້ນບໍ່? ເມືອຢູ່ ຂ້ອຍເມືອນຳຫຼັງ. ຫຼືວ່າ ເຈົ້າເມືອກ່ອນ ເຈົ້າເມືອຕັ້ງຫຼັກກ່ອນ ດຽວມາໃໝ່. ໂຕຮ້ອນບໍ່? ບໍ່ຄິດຮອດດອກ ເມືອຈັ່ງວ່າກັນໃໝ່ ໂຕນັ້ນນະ. ໂອ້ຍ ບໍ່ຄິດກໍຄິດແດ່ ເຫັນວ່າເຂົາຈະນອນ ເຂົາກໍໄປມັກພານທອງດອກ. ໂອ້ ແນວນັ້ນເວີຍ. ວ່າແຮງວ່າເມຍເຈົ້າງາມຢູ່. ໂອ້ ຍັງເຫິງເຮົາວ່າ. ຮະ? ຍັງເຫິງ. ຊິເຫິງອີຫຍັງນີ້? ບໍ່ ເຮົາຖາມວ່າຍັງເຫິງບໍ່ ໜວດໂຕຈັ່ງຊິຖອນຫັ້ນນະ ໂຕຈັ່ງຊິໂກນ. ເອົາ ເມີນລົງ. ພໍ້ກັນຢູ່ບ້ານພຸ້ນແຫຼະ. ທີມງານເຮົາກໍເມືອເບິດທຸກຄົນເນາະ ເຫຼືອແຕ່ເຮົາສີ່ຄົນນະ. ໝູ່ເຮົາກໍຊິພາກັນອອກຂົວແດນບັດນີ້ເນາະ ແຕ່ໄປນີ້ໄປສາມຄົນນະ ຄືພານໃຫຍ່ເພິ່ນເມືອໃຫ້ເພິ່ນພັກຜ່ອນກ່ອນ ເພິ່ນບໍ່ໄດ້ໄປເນາະ. ໄປ ໄປ ທອງເຫຼືອງ ໄປ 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 ຍ່າງໄດ້ຍ່າງ. ນ້ອງໝາເຮົາກໍຫ້າວຂະໜາດນະ ເພາະວ່າຄືນນີ້ຝົນກໍຕົກແຮງເຕີບເນາະ. ເບິ່ງລັກສະນະແລ່ນຄືຊິອອກຢູ່ດອກ ເພາະວ່າແດດມັນກຳລັງເລີ່ມອອກຢູ່ເນາະ. ຊິພາໝາກລາຍ ໝາກເກີບ ໝາກກຸດ ໝາກທອງເຫຼືອງ ອອກໄປລ່າກ່ອນບັດນີ້. ໂອ້ ແລ່ນກ່ອນ. ໂອ້ ພວກໝູ່ເພິ່ນຫ້າວ. ເອົາ ໄປຄົວມື້ນີ້ກໍຈັກຊິເປັນຈັ່ງໃດແຫຼະທຸກຄົນເນາະ ຈັກຊິໂຊກຊິໝານຈັກບໍ່ ເພາະວ່າເຖິງວ່າຝົນຕົກແລ້ວກໍແດດອອກກໍແມ່ນຢູ່ ແຕ່ວ່າແດດນີ້ມັນກໍຢາກຫ່າງແລ້ວນະເນາະ. ເວົ້າເລື່ອງການຄົວແດດນີ້ ມັນໃກ້ຊິເບິດຍາມ ມັນກໍວ່າແມ່ນຄືວ່າເນາະ. ໄປລອງເບິ່ງແຫຼະ ເບິດເທື່ອພໍໄດ້ຢູ່ໄດ້ກິນເນາະ. ເພາະວ່າຝົນຕົກແຮງນະ ແດດອອກແຮງ ເພິ່ນວ່າຢ້ານວ່າມັນອອກດີເນາະ. ໄປກໍບໍ່ໄກດອກທຸກຄົນເນາະ ເລາະແຖວນີ້ແຫຼະ ແຖວບໍລິເວນໃກ້ຖ້ຳເຮົານີ້ແຫຼະ ແຖວລອນ ແຖວພູເຍາະນີ້ ເພາະວ່າເພິ່ນເຄີຍໝານແຖວນີ້ເນາະ. ທາງໄປທາງມັນ. ໂອ້ ເອົາ ມາພໍ້ກັນກັບໝາ. ໄດ້ ໄດ້ ຢ່າເດີ ໄດ້ເດີ ຜູ້ ຫາແດນຫາຫຍັງຜູ້. ບໍ່ ມັນແຫນເບິ່ງ ແລ້ວກໍມັນເຫົ່ານີ້ ແມ່ນບໍ່? ຮະ ຖືກກິນບໍ່ ຫຼືຈັ່ງໃດ? ໂອ້ຍ ເຫັນຢູ່ຫຼໍໂກນຫັ້ນຢູ່ເທິງ. ຂ້ອຍຢ້ານມັນຂຶ້ນກ່ອນ ຂ້ອຍເບິ່ງ ອັນບໍ່ຈັກຫ້ອຍມັນຂຶ້ນ. ຫຼືວ່າຖືກກິນໝູບໍ່? ເບິ່ງຄືຊິຂຶ້ນນີ້ແຫຼະນີ້ ນ້ອງໝາເຮົາສະໂລບົນຢູ່ເນາະ. ອຸດເບິ່ງ ບ້ານໝ່ອງກຳລັງລົນໄຟ. ຄົນຕັນ. ໂອ້ ຜ່ານມອງພໍ້ໂຕແລ້ວທຸກຄົນເນາະ ຢູ່ເທິງພຸ້ນ. ແມ່ນ ຊິຍື່ນພ້າໃຫ້ເພິ່ນລະ. ໂອ້ ພໍ້ຫາງບໍ່? ຍື່ນພ້າໃຫ້ເພິ່ນກ່ອນ. ເຫັນເພິ່ນດຶງແກັບໆໆຢູ່ຫັ້ນນີ້. ໂອ້ ສົ່ງພ້າໃຫ້ຜ່ານມອງ ກຳລັງບາກນະ. ເອົາ ເບິ່ງນຳກັນທຸກຄົນເອີຍ ວ່າຊິຈັ່ງໃດໄດ້ໂຕນີ້ເນາະ. ມັນເຂົ້າໂກນ ຄຶ້ມເບິ່ງຫັ້ນນີ້ທຸກຄົນເອີຍ ລົງມິດລະບາດນີ້. ໂອ້ ເອົາ ຜ່ານມອງເຮົາກໍຍັງຈໍຢູ່ ຝົນລົງມິດລະ. ບໍ່ຮູ້ວ່າຊິຕົກຍາວຕົກສັ້ນປານໃດເນາະ ກໍຍັງຄຶ້ມຢູ່ຄືວ່າແຫຼະທ້ອງຟ້າ. ຫຼາຍມື້ແລ້ວນະ ຕົກແຕ່ໝູ່ເຮົາຢູ່ຖ້ຳໄຫພຸ້ນເນາະ. ມາຄືນນີ້ກໍຕົກອີກ ຕອນໝູ່ເຮົາຂຶ້ນໄປຂົ້ວຢູ່ຫຼັງພູອາເລົາຫັ້ນແຫຼະທຸກຄົນ. ໂອ້ ໃຫຍ່ເດີເຮີ້ຍ. ໂອ້ ບໍ່ໄດ້ນ້ອຍເດ້ພຸ້ນ. ໂອ້ ເສັດຜ່ານມອງ. ເອົາ ແທ້ໆເດ້ໝໍເກີບ. ເບິ່ງ ເກີບ ເກີບ. ນີ້ຖືວ່າໃຫຍ່ເຕີບເນາະ. ບໍ່ເຖິງໂລຫວາ? ບໍ່ເຖິງດອກ. ປະມານ 8-9 ຂີດເນາະ. ເອົາ ແຕ້ມແລກຂອງໝູ່ເຮົາແຫຼະມື້ນີ້. ນີ້ກໍຖືວ່າໃຫຍ່ເຕີບທຸກຄົນເນາະ ປະມານເກືອບໂລໜຶ່ງຫັ້ນແຫຼະ. ໂອ້ ເອົາ ຝົນກໍຍັງບໍ່ທັນເຊົາຕົກ ກໍຖືວ່າເປັນແຕ້ມແລກແຫ່ງໝານນະເນາະ. ເລາະຮອບຖີບທຸກຄົນເອີຍເນາະ ໄປແຕ່ຊ່ວງ 9 ໂມງພຸ້ນ ກັບມາທັບນີ້ປະມານເກືອບບ່າຍ 2 ລະ ບໍ່ຄ່ອຍໝານທຸກຄົນ ໄດ້ແລ່ນໂຕດຽວເນາະ ໂຕບໍ່ໃຫຍ່ປານໃດ. ໃກ້ຊິຮອດທັບແລ້ວນີ້. ໂອ້ ເຖົ້າພໍ່ນັ້ນຈັກເຮັດຫຍັງກິນເດ້ ເຖົ້າພໍ່ຖຽງຂ້າງໆນີ້. ໂອ້ ຫຼັງໄຟຄວັນກຸ້ມຖີບຢູ່ ໄປເດີ ໄປເດີ ໄປເດີ. ໂອ້ ນ້ອງໝາກໍເອົາ ມາພໍ້ກັນບາດນີ້. ການ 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 ໄປເດີ ໄປເດີ ເມືອທັບເຮົາເດີ ໄປເດີ. ເອົາ ເອົາ ລຸກແລ້ວບໍ່ເຮີ້ຍ ສະຫຼົບສະໄລເນາະ. ໂອ້ ຂ້ອຍກໍເກືອບບໍ່ລອດ ແກ້ຂາມາ ຫິວເຂົ້ານີ້ເດ້ນີ້ ມັນບ່າຍ 2 ແລ້ວເດ້. ໄດ້ອັນດຽວເດ້ນະ ໂຕໃຫຍ່ບໍ່ລະ? ບໍ່ໃຫຍ່ປານໃດ ບໍ່ເຖິງໂລ ປະມານ 8 ຂີດ. ມາຮອດຖຽງຮອດຫ້າງກະ ແນວຢູ່ແນວກິນເຮົາກໍຄືຊິແດນຫັ້ນແຫຼະເນາະ. ພານໃຫຍ່ເພິ່ນກຳລັງຂົ້ວຢູ່ນະ ເຜົາແດດແລ້ວ ຄືແດນຫົວໜ້າໃຫຍ່ເພິ່ນໄດ້ມາໂຕໜຶ່ງນະ ໂຕໃຫຍ່ເຕີບທຸກຄົນເອີຍເນາະ ໂລປາຍ. ໄດ້ຕອນພານ້ອງໝາອອກໄປອັນນັ້ນນະ ກະຊິວ່າໄປຂົ້ວກໍບໍ່ວ່າ ພານ້ອງໝາອອກໄປກ່ອນທີມງານເຮົາກັບບ້ານເນາະ ເພາະວ່ານ້ອງໝາເຮົາຊິກັບບ້ານນຳທີມງານນະ ເດີນໄວ້ເບິ່ງຫັ້ນເນາະ ຊ່ວງທີມງານເຮົາເມືອຕອນແລກຫັ້ນແຫຼະ. ໄປຫາເບິ່ງຜັກກ່ອນທຸກຄົນເນາະ ຜັກມາໃສ່ແກງແດນນະ ຈະໄປເບິ່ງຜັກອີຫຸ້ມຖຽງເຖົ້າພໍ່ນີ້ແຫຼະ ເພາະວ່າມັນເຄີຍມີນະໃນຖຽງນັ້ນເນາະ. ພານເຜິ້ງມາເອົາ ເພິ່ນວ່າມາເອົາແຖວນີ້ແຫຼະ ແຕ່ບໍ່ຮູ້ວ່າຊິມີຫຼືບໍ່ເນາະ. ນີ້ ຊຸມນີ້ແຫຼະຂຶ້ນຖຽງໝູ່ເຮົາທຸກຄົນເອີຍ ຈະແມ່ນມັນຫຼາຍຄັກ ງົວເຖົ້າພໍ່. ເອົາ ເຖິກກໍມີ. ນີ້ຜັກອີຫຸ້ມ ໂອ້ ງາມຢູ່ນະທຸກຄົນເນາະ. ເຖົ້າພໍ່ລາວມາປູກໄວ້ແຕ່ດົນ ນີ້ຍອດສ່ຳນີ້ພໍດີງາມເລີຍນີ້. ເອົາ ນີ້ແຫຼະ ຊິໄປໃສ່ແກງແລນເນາະ ເພາະວ່າມັນກໍບໍ່ມີຜັກເນາະ. ແຊບນະທຸກຄົນເນາະ ສຳລັບຜັກອີຫຸ້ມນີ້ ໃສ່ແກງແລນ ຫຼືວ່າແກງໄກ່ນີ້ ກັບວ່າຂຽດນ້ອຍນີ້ແຮງແຊບນະທຸກຄົນ. ນີ້ໃສ່ແກງຂຽດນ້ອຍເບິດຫັ້ນເນາະ ນີ້. ສ່ຳນີ້ຄືຊິພໍທຸກຄົນເນາະ. ນີ້ ເຫຼືອເຟືອສ່ຳນີ້. ນີ້ ແກງແຫຼະເນາະ ຍັງບໍ່ທັນໃສ່ຫຍັງດອກນີ້ເນາະ ແຕ່ຕັດຕອນຕົ້ມໄວ້ນະນີ້. ພານໃຫຍ່ເພິ່ນຈັດການໄວ້ຖ້າ. ປິດຜັກໜ້ອຍໄດ້ໃສ່ ແກງແຊບໆ ກິນຈັກບາດນີ້. ເຂົ້າຕາຍເບິດລະ. ສັດມັນບາດຄັກຢູ່ຫັ້ນນະ. ສົດກໍມາແຕ່ບ້ານ. ນີ້ ໃກ້ຊິໄດ້ທີ່ແລ້ວແຫຼະນະ ມີແຕ່ເອົາຜັກລົງບາດດຽວນີ້ຄືຈົບນະເນາະ. ລໍຖ້າຜັກປະມານ 5 ນາທີນີ້ ຄືໄດ້ກິນບາດນີ້. ນີ້ ໂອ້ ເຮັດທຸ່ມໆ ດ້ວຍເນາະ ສົມເຂົາເອີ້ນຜັກອີຫຸ້ມເນາະ. ນີ້ ເບິ່ງກ່ອນ. ໂອ້ ເອົ້າ ຄືຊິໄດ້ທີ່ລະ. ຊີມກ່ອນ. ນີ້ ໂອ້ ຄັກອີ່ຫຼີທຸກຄົນ. ຄືວ່າແຊບແຮງເນາະ ຈະບໍ່ຫິວເຂົ້າກໍບໍ່ຈັກ. ເອົ້າ ໂອ້ ນົວຄັກອີ່ຫຼີ. ເອົ້າ ໄດ້ທີ່ແລ້ວບັດນີ້. ນີ້ ມາເດີ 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 ທີມງານເດີ ແລ້ວແລ້ວເດີ. ໂອ້ ຮ້ອນ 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 ຮ້ອນ. ມາ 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 FC ທີ່ໜ້າຮັກທຸກຄົນເນາະ ເບິດທຸກທ່ານຫັ້ນແຫຼະ ບໍ່ວ່າຊິຢູ່ພາຍໃນ ຫຼື ຕ່າງປະເທດ ກໍມາກິນເຂົ້ານຳກັນທຸກຄົນເອີຍ. ນີ້ ເມນູຄືວ່າໄດ້ກະແກງແດນໃສ່ຜັກອີຫຸ້ມນະ ຄືວ່າສຸດຍອດເລີຍທຸກຄົນເນາະ ເພາະວ່າເຮົາກໍບໍ່ຄ່ອຍໄດ້ເຄີຍກິນແບບນີ້ນະ ສ່ວນຫຼາຍກໍມີແຕ່ແກງໃສ່ເປັດໃສ່ໄກ່ນຳບ້ານເຮົາເນາະ. ເອົ້າ ຊິແຊບຢູ່ດອກ ວ່າຊິບໍ່ແຊບກໍດີ ເພາະວ່າທີມງານບໍ່ຫຼາຍຄົນ ຊິແຊບຄືເກົ່າຫັ້ນນີ້ ແນວກິນແຊບນີ້ ຈັກແຊບບໍ່ແຊບ ພານໃຫຍ່ຈົນຫັນຂ້າງໃສ່. ມັນເປັນຈັ່ງໃດເອີຍ ມາຫັນຂ້າງຫັນຫຼັງຢູ່? ບໍ່ຄ່ອຍເບິ່ງເຈົ້າ ບໍ່ຢາກເລາະໄດ້ ເບິ່ງສະພາບເຈົ້າ ຊິເປັນນົກເຂົາແມວແລ້ວ ເບິ່ງເຈົ້າ ກິນໄດ້ ກິນໄດ້ ພັກຜ່ອນ. ວ່າທີ່ເອີ້ນງົວນີ້ນະ. ໃສ່ຫົວແກະ ມັນບໍ່ ມັນແຫງະ ມັນຕິດກັນ ຕຸ້ນຍັງມັນ. ອັນນັ້ນໃສ່ເດ້ ເອົາໂສ້ໃສ່ມື້ນັ້ນຍັງໄດ້ ມັນໄດ້ເບິ່ງ ເປັນປາດຸກ. ເຊົ້າຍັງໄດ້ຕົວໜຶ່ງ ເອົາເຂ່ງຂຶ້ນມານະ ໄດ້ຫຍັງ? ປາດຸກ. ອ່ະ ກິນເຂົ້າກິນນ້ຳແລ້ວ ເຮົາກໍຊິຂໍຕົວພັກຜ່ອນກ່ອນທຸກຄົນເນາະ. ຄືວ່າໄປຄົວມື້ນີ້ກໍເກືອບເບິດມື້ນະ ກໍບໍ່ຄ່ອຍໝານຄືເຫັນເນາະທຸກຄົນ. ມັນກໍສະພາບອາກາດບໍ່ເປັນໃຈແດ່ ການຄົວເຮົາກໍຖືວ່າບໍ່ເຕັມທີ່ປານໃດເນາະ ແລະ ຟັງເບິ່ງມື້ແລງທຸກຄົນເອີຍ ຈັກຊິໄປຈັ່ງໃດນະ. ຟັງເບິ່ງຟ້າເບິ່ງຝົນນີ້ເນາະ ຢ້ານຝົນຕົກແຮງມື້ແລງ ເພາະວ່າຄືນກ່ອນມັນກໍຈັດເຮົາເຕັມຕອງເລີຍນະຝົນ ຈົນບໍ່ໄດ້ອອກຈາກຖ້ຳທຸກຄົນເນາະ. ໄປດີຢູ່ຖ້ຳໝູນີ້ເນາະ ຖ້ຳບັກເບີ ໄປຍາດບ່ອນມັນນອນທຸກຄົນເອີຍ. ສຳລັບຄລິບນີ້ຊິປິດໄວ້ພຽງເທົ່ານີ້ເດີທຸກຄົນ ພໍ້ກັນໃໝ່ຄລິບໜ້າເນາະ. ແຕ່ວ່າກ່ອນອື່ນໝົດກໍຝາກກົດໄລ ກົດແຊ ກົດຕິດຕາມຊ່ອງບ່າວກຸ້ງຄົນຫາກິນຄືເກົ່າທຸກຄົນເດີ. ເອົາ ບາຍບາຍ.